ສະບາຍດີ ມື້ນີ້ກໍມາຕໍ່ EP 2 ເນາະ ມາແຕ່ເຊົ້າ ວ່າມື້ວານນີ້ເຮັດວຽກຈົນຄ່ຳບໍ່ແລ້ວເນາະ ເນື່ອງຈາກວ່າມັນຄ່ຳແລ້ວກະຫຍຸ້ງຍາກຫຼາຍ ເພາະວ່າລົດຄັນດຽວ ດິນມັນຫຼາຍນະທຸກຄົນ ກໍເລີຍວ່າມາອັບເດດ ຕ້ອງເອົາເທື່ອທີສອງ ມື້ທີສອງ ຕ້ອງມີລົດໄຖມາຊ່ວຍ ມັນຈັ່ງໄດ້ນະ ເລີຍວ່າໂອເຄ ເກັບພາບບັນຍາກາດໃຫ້ເບິ່ງ ມີລົດໄຖມາຊ່ວຍ ເຮັດຊິງ່າຍຂຶ້ນ ເຮັດວຽກງ່າຍຂຶ້ນ. ມື້ທີສອງເນາະ ປະມານນີ້. ເກັບພາບບັນຍາກາດໄວ້ໃຫ້ເບິ່ງ. ເພາະວ່າມື້ວານນີ້ລົດມັນຄັນດຽວ ມັນກໍເລີຍລ່າຊ້າ ມື້ນີ້ກໍເລີຍໄດ້ໃຊ້ເພີ່ມສອງຄັນ. ທີ່ຈິງມັນຕ້ອງມີລົດດ້າມອີກແຫຼະ ແຕ່ວ່າຕິດຕໍ່ລົດດ້າມບໍ່ໄດ້ ແບບບໍ່ວ່າງເດ້ ກໍເລີຍວ່າເອົາອັນນີ້ຊະ ເອົາລົດໄຖ. ນີ້ທຸກຄົນ ເຮົາກໍຈະໄດ້ດິນສູງຂຶ້ນເນາະ ປະມານນີ້ ມັນຈະໄດ້ປັບດິນ. ວ່າຜົນປະໂຫຍດຂອງເຮົາກໍຄືເຮົາໄດ້ໜອງ ແລ້ວກໍໄດ້ດິນ ໄດ້ດິນມາຖົມບ່ອນທີ່ມັນຫຼຸບມັນໂນນເນາະ ປະມານນີ້. ມັນຈະໄດ້ປັບໜ້າດິນ ເຂດບໍລິເວນໃຫ້ມັນສູງຂຶ້ນຊີ້ນະ ເພາະວ່າດິນຂອງເຮົາມັນຫຼາຍເດ້ ຫຼັງຈາກຈົກອອກມາແລ້ວມັນກໍຫຼາຍເຕີບຢູ່ເດ້. ບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ ເບິ່ງຕິດຕາມໄປນຳກັນວ່າມື້ນີ້ມັນຊິແລ້ວບໍ່ ເພາະວ່າຍັງມີຄອງອີກ ຍັງມີຄອງໃສ່ໄກ່ອີກ ມີຄອງນ້ຳອີກນະ ບໍ່ຮູ້ວ່າມັນຊິແລ້ວມື້ນີ້ບໍ່. ຖ້າມື້ນີ້ບໍ່ແລ້ວກໍຈະດຳເນີນຕໍ່ເປັນມື້ທີສາມອີກ ປະມານນີ້. ບໍ່ລົມ ບໍ່ລົມ ເອີ ເພິ່ນຮູ້ນະ ຢ້ານລົມໄດ້ ກຳລັງເຮັດອັນນີ້ແຫຼະ ປະດັງເອນີ້ ມັນປະລົມແລ້ວນະ.